ສະບາຍດີ. ຖ້າຫາກວ່າທ່ານໃດໄດ້ເຫັນວິດີໂອນີ້ ສະແດງວ່າທ່ານຕັດສິນໃຈທີ່ຈະສານຝັນຂອງທ່ານ ແລະ ທ່ານກໍຕັດສິນໃຈທີ່ຈະພັດທະນາຕົວເອງ ເພື່ອໃຫ້ຄວາມຝັນຂອງທ່ານເປັນຄວາມຈິງ ແລະ ປະສົບຄວາມສຳເລັດໃນສິ່ງທີ່ວ່າຕົນເອງຫວັງໄວ້. ຂ້າພະເຈົ້າ ພາຄິນດາ ຂັນທະວິໄລ, ຂ້າພະເຈົ້າເປັນໜຶ່ງໃນນັກຮຽນທຶນຂອງອົດສະຕາລີ. ດຽວນີ້ຂ້າພະເຈົ້າຍັງຮຽນຢູ່ອົດສະຕາລີເນາະ, ກໍຄືຮຽນຢູ່ເມວເບີນ. ຂ້າພະເຈົ້າຕັ້ງໃຈທີ່ຈະເສັງມາຮຽນຕໍ່ຕ່າງປະເທດຕັ້ງແຕ່ປີ 2006 ເນາະ, ກໍຄືແມ່ນ 10 ປີກວ່າແລ້ວເນາະ. ເຊິ່ງວ່າຢູ່ໃນຫັ້ນ ຂ້າພະເຈົ້າໄດ້ທົດລອງຫຼາຍທຶນເນາະ, ບໍ່ວ່າຈະເປັນທຶນຂອງຍີ່ປຸ່ນບໍ, ທຶນຂອງອາເມລິກາເນາະ, ທຶນຂອງຢູໂຣບ ແລະ ລວມເຖິງທຶນຂອງອົດສະຕາລີ. ເຊິ່ງວ່າຢູ່ໃນຫັ້ນ ທຶນຂອງອົດສະຕາລີເນາະ, ຂ້າພະເຈົ້າໄດ້ເສັງນຳກັນແມ່ນສີ່ຄັ້ງ. ເຊິ່ງວ່າຄັ້ງທີສີ່ເນາະ ເປັນຄັ້ງລ່າສຸດທີ່ວ່າຂ້າພະເຈົ້າໄດ້ທຶນມາຮຽນຕໍ່ເນາະ. ເຊິ່ງວ່າທ່ານຈະເຫັນວ່າມັນຈະຢູ່ໃນເວລາປະມານ 10 ກວ່າປີ. ເຊິ່ງວ່າຂ້າພະເຈົ້າເຫັນວ່າໃນຂະບວນການທີ່ວ່າເຮົາຈະເສັງເອົາທຶນເນາະ, ມັນກໍມີຫຼາຍຂັ້ນຕອນຄືກັນ ແລະ ຂ້າພະເຈົ້າຢາກສົ່ງເສີມຜູ້ໃດທີ່ວ່າມີຄວາມຝັນ ທີ່ວ່າຢາກມາຮຽນຕໍ່ຕ່າງປະເທດ, ຢາກຊ່ວຍໃຫ້ທ່ານສານຝັນຂອງທ່ານໄດ້ສຳເລັດ. ແຕ່ແນ່ນອນເນາະ, ການທີ່ວ່າສານຝັນ ເຮົາກໍບໍ່ສາມາດເຮັດໄດ້ຄົນດຽວ. ສະນັ້ນແມ່ນຖ້າຫາກວ່າຜູ້ໃດສົນໃຈເນາະ, ຖ້າຫາກວ່າທ່ານຄິດວ່າທ່ານຢາກຈິງຈັງກັບການທີ່ວ່າຈະສານຝັນໃນການທີ່ມາຮຽນຕໍ່ຕ່າງປະເທດ ຫຼືວ່າໃນການພັດທະນາຕົນເອງເນາະ, ທ່ານຈະຕ້ອງໄດ້ມີວິໄນ, ທ່ານຈະຕ້ອງໄດ້ມີຄວາມພຽນພະຍາຍາມ. ຖ້າທ່ານຄິດວ່າທ່ານຢາກຫຍັບເຂົ້າໃກ້ຄວາມຝັນຂອງທ່ານຫຼາຍຂຶ້ນ, ທ່ານຢາກຢູ່ໃນຄວາມຝັນຂອງທ່ານ, ລວມເຖິງທ່ານຢາກມີໂອກາດເນາະ ທີ່ວ່າຈະເຮັດໃຫ້ຝັນຂອງທ່ານເປັນຈິງເນາະ, ເຮົາຕ້ອງໄດ້ລົງມືປະຕິບັດເນາະ. ການປະຕິບັດເທົ່ານັ້ນທີ່ຈະເຮັດໃຫ້ເຮົາສາມາດຫຍັບເຂົ້າໃກ້ຄວາມຝັນຫຼາຍຂຶ້ນ. ການທີ່ເຮົາພຽງແຕ່ຄິດ, ພຽງແຕ່ຝັນ, ມັນກໍເປັນພຽງແຕ່ຄວາມຝັນ. ແຕ່ຖ້າຫາກວ່າເມື່ອໃດທີ່ເຮົາຝັນ, ເຮົາເຊື່ອ, ເຮົາລົງມືປະຕິບັດ, ຄວາມຝັນຈະກາຍເປັນຄວາມຈິງ. ຂ້າພະເຈົ້າຂໍເນັ້ນຢ້ຳເນາະວ່າ ສະເພາະຜູ້ໃດທີ່ວ່າຢາກເຮັດໃຫ້ຄວາມຝັນຂອງຕົນເອງເປັນຈິງແທ້ໆ, ຜູ້ໃດທີ່ໃຫ້ຄຳໝັ້ນສັນຍາກັບຕົນເອງໄວ້ວ່າຈະເຮັດຄວາມຝັນຕົວນັ້ນໃຫ້ເປັນຈິງ, ແມ່ນທ່ານຈະຕ້ອງໄດ້ລົງມືປະຕິບັດ. ແລ້ວຂ້າພະເຈົ້າຈະເປັນອີກຜູ້ໜຶ່ງທີ່ວ່າຈະຊ່ວຍໃຫ້ທ່ານຫຍັບເຂົ້າໃກ້ຄວາມຝັນຂອງທ່ານຫຼາຍຂຶ້ນ. ຂະບວນການຕ່າງໆທີ່ວ່າຂ້າພະເຈົ້າເຮັດມາເນາະ, ກໍຄືແມ່ນກ່ອນການທີ່ວ່າຈະໄປສະໝັກທຶນບໍເນາະ, ລວບລວມທັງໝົດເນາະ ທີ່ວ່າຂ້າພະເຈົ້າເຮັດອອກມາເນາະ ຫຼືວ່າເຮັດໃຫ້ຂ້າພະເຈົ້າປະສົບຜົນສຳເລັດໃນການທີ່ວ່າຈະສານຝັນຂອງຂ້າພະເຈົ້າເນາະ. ໂຕນີ້ແມ່ນຂ້າພະເຈົ້າຈະມາແລກປ່ຽນ ແລ້ວຂ້າພະເຈົ້າຈະເອົາໃຫ້ທ່ານເນາະ ເຕັມໆເລີຍ, ກໍຄືແມ່ນບໍ່ກັກເລີຍເນາະ. ສະນັ້ນແມ່ນຖ້າສົມມຸດວ່າຜູ້ໃດສົນໃຈ ແມ່ນເຮົາສາມາດ ກໍຄືແມ່ນຈອງເຊັກຊັນທີ່ວ່າຈະລົມກັນໄດ້ເນາະ. ຢູ່ໃນນີ້ແມ່ນເຊັກຊັນທີ່ເຮົາຈະລົມກັນກ່ອນ ອາດຈະປະມານ 15 ນາທີ ແລ້ວເຮົາກໍເບິ່ງຕໍ່ໄປວ່າທ່ານນີ້ມີຄວາມສົນໃຈແທ້ບໍ່ເນາະ. ເພາະວ່າໂຕນີ້ເຮົາກໍບໍ່ຢາກເສຍເວລານຳກັນ, ຂ້າພະເຈົ້າບໍ່ຢາກໃຫ້ທ່ານເສຍເວລານຳການທີ່ວ່າທ່ານບໍ່ຢາກເຮັດເນາະ, ແຕ່ທ່ານຢາກລອງເບິ່ງຊື່ໆ. ແຕ່ວ່າຖ້າຜູ້ໃດທີ່ວ່າຕັ້ງໃຈຕັ້ງໝັ້ນທີ່ຈະສານຝັນຂອງທ່ານເນາະ, ໂຕນີ້ແມ່ນຂ້າພະເຈົ້າຈະຊ່ວຍເຕັມທີ່ ແລະ ຮັບປະກັນວ່າທ່ານຈະສາມາດເສັງໄດ້ທຶນເນາະ. ແລະ ມັນກໍຂຶ້ນກັບໂຕຂອງທ່ານເອງຄືກັນວ່າ ທ່ານນີ້ມີຄວາມຕັ້ງໃຈຫຼາຍສ່ຳໃດ, ທ່ານລົງມືປະຕິບັດ ແລະ ມີວິໄນຫຼາຍສ່ຳໃດ ທີ່ຈະເຮັດໃຫ້ຄວາມຝັນຂອງທ່ານເນາະເປັນຈິງ ແລະ ເຮັດໃຫ້ທ່ານຫຍັບເຂົ້າໃກ້ຄວາມຝັນຂອງທ່ານຫຼາຍຂຶ້ນ.